ກັນລະ ຍາດກັນລະ ຍາດບັດຄິວ. ບໍ່ໄດ້ ບໍ່ໄດ້ ອັນຕາມ ແມ່ນຫຍັງ ຕາມຄິວ ຕາມຄິວກ່ອນເດີ ກຳລັງ ນັ້ນແຫຼະ ລັງໆ ມື້ໜ້າເຮັດແນວນີ້ ຜູ້ໃດມາອັນນັ້ນ ຄິວທີໜຶ່ງທີສອງນະ ຈັບນ້ອຍໆກ່ອນ ກະວ່າຄິວ. ສະບາຍດີກັນເບິດສູ່ຄູ່ສູ່ຄົນ ກັບບັນຍາກາດວັນພະຫັດ ວັນທີ 30 ທ້າຍເດືອນຕຸລາເນາະທຸກຄົນ. ຕອນນີ້ເຮົາຢູ່ທີ່ເສັ້ນທາງແຖວບ້ານໂພນໄຊ ຊື່ອອກໄປນີ້ກໍຊິເປັນວັດທາດຝຸ່ນສວນປະຕູໄຊເນາະ. ມື້ນີ້ເຮົາກໍມາທາງນີ້ ຊິພາທຸກຄົນອອກໄປເສັ້ນທາງຖະໜົນລ້ານຊ້າງ ຊິພາທຸກຄົນອອກໄປທາງຖະໜົນລ້ານຊ້າງເນາະ ອອກໄປທາງນີ້. ແລະມື້ນີ້ກໍຖືວ່າເປັນອີກຄລິບໜຶ່ງ ຖືວ່າພູມໃຈສະເໜີໃນຄລິບນີ້. ມື້ນີ້ກໍຊິພາທຸກຄົນໄປເບິ່ງຕໍ່ສິ່ງທີ່ເປັນກະແສເນາະ ຢູ່ໃນວຽງຈັນຕອນນີ້ ກໍຖືວ່າເປັນການຂາຍສົ້ມເນາະ ອີກຢ່າງໜຶ່ງ. ແຕ່ວ່າກ່ອນຊິອອກໄປເນາະ ເຮົາກໍຊິອ້ອມໄປທາງຕະຫຼາດເຊົ້າ ພາທຸກຄົນຊົມວິວ ຊົມນະຄອນຫຼວງວຽງຈັນກ່ອນ. ພາອ້ອມໄປທາງຕະຫຼາດເຊົ້າເນາະທຸກຄົນ. ມື້ນີ້ຊິພາທຸກຄົນໄປເບິ່ງການຂາຍໝ້ຽງທຸກຄົນ ໝ້ຽງໝາກເດື່ອເນາະ. ຫຼາຍໆຄົນກະຢູ່ຕາມບ້ານນອກບ້ານນາກະຄືຊິຮູ້ເນາະ ເວລາກິນເຂົ້າແລ້ວ ກ່ອນຊິລົງດຳໄຮ່ດຳນາບໍ ຫຼືວ່າຊາວໄຮ່ຊາວສວນ ກ່ອນຊິລົງດຳນາກະຊິພາກັນຫາໝາກສົ້ມກິນກ່ອນເນາະ. ກໍຖືວ່າເປັນອີກອາຫານໜຶ່ງ ຫຼືວ່າເປັນກິດຈະວັດໜຶ່ງຂອງຄົນລາວເນາະ ທີ່ວ່າມັກເຮັດກັນຕາມບ້ານນອກບ້ານນາ. ແຕ່ມື້ນີ້ຊິພາທຸກຄົນໄປເບິ່ງການຂາຍຕຳໝ້ຽງໝາກເດື່ອເນາະທຸກຄົນ. ຫຼາຍຄົນທີ່ເຄີຍກິນກໍຄືຊິຮູ້ເນາະ ໝ້ຽງໝາກເດື່ອ ຫຼືວ່າຕຳໝ້ຽງແຈ່ວຫັ້ນນະທຸກຄົນ. ເຊິ່ງວ່າຕອນນີ້ກໍເປັນກະແສ ຖືວ່າຂາຍດີຫຼາຍຢູ່ເສັ້ນຖະໜົນລ້ານຊ້າງໃກ້ປະຕູໄຊເນາະ. ຊິພາທຸກຄົນໄປເບິ່ງ ດຽວລົງໄປເບິ່ງນຳກັນທຸກຄົນ ໄປທາງປະຕູໄຊນີ້ເນາະ ໄປທາງຕະຫຼາດເຊົ້າເນາະ. ຕອນນີ້ກໍເວລາ 1 ໂມງແລ້ວທຸກຄົນ ບໍ່ຮູ້ວ່າຊິທັນຮ້ານເຂົາເຈົ້າຫຼືບໍ່ ເພາະວ່າແຕ່ລະມື້ເຮົາໄປ ແຕ່ລະມື້ຫັ້ນເນາະ ເຮົາເຫັນທີ່ວ່າລາວໂຄສະນາໃນຕິກຕອກ ມັນຖືວ່າຄົນໄປລໍຄິວຕໍ່ຄິວກັນ ໂອ້ຍ ຍາວເນາະ ເບິດແຕ່ເວັນແຕ່ເວັນ. ມື້ນີ້ໄປເບິ່ງກັນທຸກຄົນວ່າຊິເບິດໄວບໍ່ ຫຼືຊິທັນບໍ່ ຊິເປັນແນວໃດ ໄປເບິ່ງກັນ. ນີ້ກໍເປັນບັນຍາກາດຕະຫຼາດເຊົ້າ. ບ່ອນຈອດລົດເນາະ ຖືວ່າລົດເຕັມເລີຍ. ຕະຫຼາດເຊົ້າກະຫຼັງຈາກໂຄວິດກະຖືວ່າປັດຈຸບັນຕອນນີ້ກະຄຶກຄື້ນທີ່ສຸດເນາະ ຄຶກຄື້ນທີ່ສຸດ ຖ້າກັບມາຄຶກຄື້ນຫຼັງຈາກໂຄວິດ. ນີ້ເຮົາກໍຊິພາທຸກຄົນລ້ຽວຂວາຂຶ້ນທາງນີ້ເນາະ. ດຽວໄປເບິ່ງກັນ ຊິໄດ້ເຫັນບໍ່ບັນຍາກາດແບບລາວຖ່າຍລົງໃນຕິກຕອກແຕ່ລະມື້ເນາະ ຖືວ່າຄົນຕໍ່ຄິວກັນ ຖືວ່າຄົນນິຍົມຫຼາຍ. ແລ້ວຢູ່ນີ້ກໍມີຮ້ານ ກາເຟເນາະ ກາເຟລົດຕູ້. ຢູ່ທາງໜ້າກັບທະນາຄານຫວຽດແບັງຫັ້ນເນາະ ທີ່ເຮົາເຫັນ. ໄປເບິ່ງກັນວ່າມື້ນີ້ຊິເປັນກະແສບໍ່. ນີ້ທຸກຄົນ ທາງໜ້າເຮົາບ່ອນທາງເຂົ້າວັດທາດຝຸ່ນນີ້ເນາະ ແຕ່ລະມື້ຖືວ່າຄົນມາຖ້າລໍຄິວຊື້ ແຕ່ວ່າບໍ່ເຫັນເລີຍມື້ນີ້ ລາວຍັງບໍ່ທັນມາບໍ່ ຫຼືຈັ່ງໃດ? ດຽວຖ້າເບິ່ງກັນເນາະ. ນີ້ຄືຊິແມ່ນເຂົາເຈົ້າມາລໍຄິວຊື້ເນາະທຸກຄົນ ຫຼືວ່າລໍ້ລາວຍັງບໍ່ທັນມາບໍ່ ຫຼືຈັ່ງໃດເນາະ? ໜ້າຈະແມ່ນລໍ້ລາວບໍ່ທັນມາຕອນນີ້ ເຂົາເຈົ້າມາລໍຊື້. ດຽວຊິໄປນັ່ງກິນນ້ຳກ່ອນເນາະ ພາທຸກຄົນໄປນັ່ງກິນນ້ຳຢູ່ສວນປະຕູໄຊກ່ອນ. ເຂົ້າມາທາງວັດທາດຝຸ່ນເນາະ. ໂອ້ ຄືຊິແມ່ນລູກຄ້າແລ້ວເນາະ ມາລໍຖ້າຊື້ໝ້ຽງໝາກເດື່ອ ຖືວ່າເປັນກະແສຕອນນີ້. ຕຳໝ້ຽງໝາກເດື່ອກະເຮັດໃຫ້ລວຍໄດ້ເນາະ. ຈັກໜ່ອຍຈັ່ງມາເບິ່ງອີກທຸກຄົນ ໄປກິນນ້ຳກ່ອນເນາະ ຮ້ານພີ່ຕູນກ່ອນ. ນີ້ກະເປັນວັດທາດຝຸ່ນທຸກຄົນ. ທຸກຄົນໄປຊົມວັດທາດຝຸ່ນກ່ອນ ຄືວ່າບໍ່ໄດ້ມາດົນລະ ບ່ອນທີ່ວ່າເຂົາເຈົ້າເຮັດໃໝ່ຫັ້ນເນາະ. ດຽວເຂົ້າໄປເບິ່ງກັນ. ນີ້ເນາະທຸກຄົນ ບ່ອນທີ່ເພິ່ນເຮັດໃໝ່ຢູ່ວັດທາດຝຸ່ນ. ດຽວເຂົ້າໄປເບິ່ງກ່ອນເນາະ ຂ້າເວລາ ກ່ອນຊິພາທຸກຄົນໄປເບິ່ງຮ້ານໝ້ຽງໝາກເດື່ອທີ່ຫຼາຍໆຄົນໄປຖ້າຊື້. ໂອ້ ກະແປກໃຈຂະໜາດເນາະ. ໂອ້ ທາງໜ້າເຂົາເຈົ້າເຮັດເປັນຍັກເນາະທຸກຄົນ ຍັກມີຫົວພະຍານາກນຳ. ດຽວກ່ອນຊິໄປເບິ່ງໝ້ຽງໝາກເດື່ອ ມາເບິ່ງວັດ ເບິ່ງວັດວາອາຮາມກ່ອນ. ບ່ອນນີ້ເພິ່ນເຮັດໃໝ່ເນາະ ກຳລັງກໍ່ສ້າງແລ້ວ ໃໝ່ໆເລີຍບ່ອນນີ້ ກະຍັງກໍ່ສ້າງກັນຢູ່ ຢູ່ທາງລຸ່ມຫັ້ນເນາະ. ເພິ່ນເຮັດເປັນຫຼັງຄາອ້ອມ ແລ້ວກະມີພະພຸດທະຮູບເນາະ ຢືນນົບມື. ກະຊິປະມານນີ້ທຸກຄົນ ພາແວ່ຊົມໜ້ອຍໜຶ່ງເນາະ. ດຽວເຮົາຊິອອກໄປຮ້ານພີ່ຕູນກ່ອນ ຮ້ານໂຕລາວຂາຍກາເຟຢູ່ສວນປະຕູໄຊເນາະ ຢູ່ຂ້າງກຳແພງວັດທາດຝຸ່ນ. ຄິວຫຼາຍວະນີ້ ສີ່ຫ້າເຈົ້າໄດ້. ຍັງບໍ່ໄດ້ໄປເລີຍ ຢູ່ບໍ່ໄດ້ກິນໝູເນາະ ໜ້າເສຍດາຍ. ຄົນຢູ່ປະຕູໄຊກໍຄຶກຄື້ນທຸກຄົນ ຄ້າຂາຍຢູ່ນີ້ກໍຖືວ່າຄ້າຂາຍດີມື້ນີ້. ດຽວອອກໄປເບິ່ງບ່ອນເຂົາເຈົ້າຖ້າຊື້ຕຳໝ້ຽງເນາະ. ຖືວ່າເປັນຫຍັງທີ່ບາງຄົນເຂົາເຈົ້າກໍບໍ່ເຄີຍກິນເນາະ ຂອງຄົນໃນເມືອງເນາະ. ກໍຖືວ່າເປັນໄອເດຍທີ່ດີ ທີ່ເອົາຂອງກິນແບບພື້ນບ້ານເນາະ ເອົາມາຂາຍຢູ່ໃນເມືອງ. ໄປເບິ່ງກັນທຸກຄົນ. ຖ້າເດົາບໍ່ຜິດໜ້າຈະແມ່ນເຂົາເຈົ້າຖ້າແລ້ວເມື່ອກີ້. ໄປຖ້ານຳເຂົາກ່ອນ. ລາວບໍ່ທັນມາເນາະ ລາວບໍ່ທັນມາ ຄົນຍັງຖ້າຢູ່. ດຽວເຮົາຈັ່ງຊິລົງມາໃໝ່. ຄົນນັ່ງຖ້າຫຼາຍ. ຕອນນີ້ກໍເວລາ 1 ໂມງເຄິ່ງ ເກືອບ 2 ໂມງ 2 ໂມງລະ. ເບິ່ງທຸກຄົນ ເທດສະການໝ້ຽງໝາກເດື່ອ ຄົນມາຖ້າເຕັມ ແຕ່ວ່າລາວບໍ່ທັນມາເນາະ. ມາເບິ່ງສອງຂ້າງທາງ ປາກົດການໝ້ຽງໝາກເດື່ອ. ໄດ້ຈົກບັດຄິວ ໄດ້ຈັບບັດຄິວເນາະ. ກໍໄປເອົາບັດຄິວນຳເຂົາກ່ອນ. ໂອ້ ປາກົດການໝ້ຽງໝາກເດື່ອ. ປາກົດການຈົກບັດຄິວ ມ້ຽງໝາກເດື່ອ. ຕິດມ້ຽງກັນງອມແງມ. ບ້ານຕິດສະເໜ່ເນາະ ຕິດມ້ຽງງອມແງມເລີຍພວກ. ເພາະວ່າຂ້ອຍ ແມ່ໄຜ່ກໍຢາກກິນຫັ້ນນະ ມາສອງມື້ແລ້ວ ມື້ວານນີ້ກໍບໍ່ໄດ້ ມາຜູ້ລະສອງ ມາຜູ້ລະສອງ ຜູ້ລະສອງ. 43 ເຕັມເລີຍ. ໄດ້ 43 ໝາກເດື່ອຈັກພໍຫຼືບໍ່? ບໍ່ໄດ້ ບໍ່ໄດ້ ອັນຕາມ ແມ່ນຫຍັງ? ຕາມຄິວ ຕາມຄິວກ່ອນເດີ ກຳລັງ ໂອເຄ ດຽວເຂົາຊິຮູ້ 3 ປີແລ້ວ ຂ້ອຍກໍດຽວຈະໄດ້ເບິ່ງ. ຕຳຫຼວດມາອີ່ຫຍັງຊິວ ເປັນປາກົດການໃໝ່ທຸກຄົນ ບໍ່ເຄີຍຮູ້ເຄີຍເຫັນຈັກເທື່ອເນາະ ຍາດກັນຊື້ໝາກສົ້ມ ຍາດກັນຊື້ຕຳມ້ຽງ. ໂອ້ ແບບນີ້ເຮົາ ບ່າວແມນໄຊບໍ່ຕື່ນເຕັ້ນປານໃດ ແບບເລື່ອງລົດອັນນີ້ ເພາະວ່າເຮົາກິນຕະຫຼອດ ໜ້າຈະບໍ່ ເຮົາກໍຕຳໃຫ້ກິນຕະຫຼອດເນາະ ແບບນີ້ຄ້າຍໆກັນນີ້ລະ ແຕ່ວ່າບໍ່ຮູ້ລົດຊາດຊິເປັນຈັ່ງໃດ. ແຕ່ວ່າໜ້າຕາຫັ້ນຄ້າຍໆກັນກັບແມ່ບ່າວແມນໄຊເຄີຍຕຳໃຫ້ກິນເລີຍ. ດຽວຖ້າຊິມກັນ. ໂອ້ ຊິໄດ້ກິນຢູ່ບໍ່ນີ້? ເຮົາຄິວທີ 43 ຕອນນີ້ກຳລັງຄິວທີ 13 14 ເນາະ ຜູ້ໜຶ່ງເອົາຜູ້ລະສີ່ຫ້າຊຸດ. ໂອ້ ປາກົດການຍອມໆ. ໂຕນີ້ເປັນລົດຜົວລາວເນາະ ເອົາມາຕື່ມ ເມຍລາວເອົາມາໃສ່ຟູດແພນດ້າມາກ່ອນ ແລ້ວຜົວລາວເອົາມາໃສ່ລົດຈັກມາຕື່ມ. ມື້ນີ້ໜ້າຈະບໍ່ຕ່ຳກວ່າສອງສາມ 400 ຊຸດເນາະ. ຂາຍໝາກສົ້ມກໍລວຍນະ ຢູ່ວຽງເນາະ. ມຶງກິນຢູ່ນີ້ມຶງກໍບໍ່ເບິດແລ້ວຂອງ ກິນບໍ່ເບິດ ກິນບໍ່ແທ້ ອື່ນມຶງກໍຊື້ອັນໃໝ່. ກິນຄົນລະຊຸດເລີຍ. ຂາຍແລ້ວເດ້ ຂາຍແລ້ວ ຈົດຊາຍແລ້ວ 50 ເອີ ໃຫ້ລາວຊະ ເຮັດໄດ້ ມຶງບໍ່ຕ້ອງເວົ້າ. ມື້ອື່ນກໍໄປໂຮງຮຽນ ມື້ອື່ນມຶງກໍໄປຊື້ຢູ່ອີກ. ເອີ ຕາຍ ກິນຢູ່ນີ້ເບິດເລີຍບໍ? ແບ່ງກັນຊິມ. ເອີ ມື້ອື່ນກໍຍັງຊິກິນອີກ. ຈັນຍາບັນແພດ. ໄປຊະນີ້ແລ້ວ ກູໄປນອນກັນໄດ້ ເອົາກູໄປນອນກັນ ຮູ້ຈັກຜູ້ເຮົາແທ້ ຈັນຍາບັນແພດ ມຶງຮຽນ ກູພ້ອມກັນ ນັ້ນແຫຼະ. ເອົາແທ້ ເຮົາລະອັນຍື່ນເອົາບັດຄິວລະຢູ່ທ້າຍໝູ່ພີ້ ເຮົາດຶງທັນ. ເອົາ ອັນນີ້ກໍກົ້ມມັນກົດອັນສາຍແພນດ້າ ສຸດທ້າຍໄດ້ມາຢູ່ທາງຫຼັງ. ເອົາດີໆເດ້ ທຳອິດນີ້ຫຍິບບັກຫຼາຍໆ ພັກບັດຄືກັນ. ນັ້ນແຫຼະ ຫຼັງໆ ມື້ໜ້າເຮັດແນວນີ້ ຜູ້ໃດມາອັນນັ້ນ ຄິວທີໜຶ່ງທີສອງນະ ຈັບນ້ອຍໆກ່ອນ ກະວ່າຄິວສຸດທ້າຍແລ້ວຈຶ່ງຈັບຫຼາຍໆ. ແມ່ນ ທຳອິດລະຈັບພັກບັກຫຼາຍ. ເຮັດມາແຕ່ເຮືອນຢູ່ ແຕ່ວ່າ ວ່າສຸດທ້າຍບໍ່ມີຄົນພັກ ນັ່ງລົດໄດ້ນີ້ ມາ ນັ່ງລົດມາແລ້ວນີ້ ເຂົາລັກຕາມທາງເດ້ ລູກຄ້າລັກຕາມທາງ ນັ່ງລົດບໍ່ມີກໍຕ້ອງໄດ້ກິນ ເຂົາເກັບຢູ່ ລູກຄ້າຮູ້ອີກວ່າຊິໄປທາງໃດ ລູກຄ້າໄປຖ້າ ເອີ້ນພວກເອົາເລີຍ. ນັ່ງລົດບໍ່ມີເດ້ ແຖມອັນໝາກເດື່ອກັບຖົ່ວພູໃຫ້. ຄັນຜັກບໍ່ພໍແລ້ວແຖມແຈ່ວ. ສີ່ສອງເອັດ ທີ່ວ່າໄດ້ກ່ອນຫັ້ນ ສີ່ເອັດແມ່ນບໍ່ໂຕນັ້ນ ສີ່ສອງເດີ ສີ່ສອງ ສອງຊຸດນະ ກໍເຫັນໃຜວ່າຈັບສີ່ສາມ ຜູ້ບ່າວນີ້ຊິບອກ ສີ່ສາມ ສອງຊຸດ ເອົາ ສີ່ສອງກ່ອນ ແລ້ວເຈົ້າຖ້າເອົາ 52 ອີກຊິ ແມ່ນ ຖ້າເອົາ 52 ຂອງນ້ອງ. 1 ຊົ່ວໂມງ ຄິວທີ 43 ດຽວພາທຸກຄົນໄປຊີມເບິ່ງຊິແຊບບໍ່ ກັບໄປກິນຢູ່ຫ້ອງພຸ້ນລະ. ມາ ບັດນີ້ມາກິນເບິ່ງ ມັນຊິແຊບສ່ຳໃດ ໄປນັ່ງຖ້າເປັນຊົ່ວໂມງ ຊົ່ວໂມງປາຍ ຊົ່ວໂມງເຄິ່ງພຸ້ນນະ ນັ່ງຖ້າ ໄປແບບງົງໆນະມື້ນີ້ ຊຸດ 20 ພັນ ມັນກະຊິມີອັນນີ້ເນາະ ມີຜັກຂະແຍງ ມີອັນນີ້ ໝາກຫຍັງ ອັນນີ້ກັບໝາກເດື່ອ. ຫຼາຍໆຄົນເຂົາເຈົ້າກະໄປນັ່ງຖ້າແຕ່ 12 ໂມງ ແຕ່ 11 ໂມງພຸ້ນເນາະ ບາງຄົນກະຖ້າປະມານຊົ່ວໂມງປາຍ 2 ຊົ່ວໂມງ. ຫຼາຍໆຄົນກະຢາກໄດ້ຫ້າຫົກຊຸດ ແຕ່ວ່າເຂົາເຈົ້າຈຳກັດໃຫ້ບັດຄິວໜຶ່ງເອົາໄດ້ສອງຊຸດ. ນີ້ເຮົາກະເອົາສອງຊຸດ ແລ້ວກະແບ່ງໃຫ້ອີກຜູ້ໜຶ່ງຢູ່ຫັ້ນທີ່ລາວຖ້າ. ເບິ່ງຊິກິນເບິ່ງ ແຊບສ່ຳໃດ. ກະເປັນລົດແບບຊຽງໄຄກັບອັນນີ້ເນາະ ກັບໝາກຂາມ ແລ້ວກະບໍ່ຈັດຈ້ານປານໃດ. ແລ້ວກະແຊບຢູ່ ແຊບ ແຊບ ແຊບ. ດົນໆໄດ້ກິນເທື່ອໜຶ່ງນະ ປະມານນີ້. ຖ້າຜູ້ໃດຢາກຊື້ກະໄປຊື້ໄດ້ຢູ່ແຖວໜ້າປະຕູໄຊເນາະ ຊຸດ 20 ພັນ. ປະມານນີ້ທຸກຄົນ ສຳລັບຄລິບນີ້. ກິນກັບໝາກ ຖືວ່າເປັນອາຫານວ່າງຂອງ ສ່ວນຫຼາຍເຂົາເຈົ້າເຮັດໄຮ່ເຮັດນາເນາະ ຫຼືວ່າອອກສວນຕ່າງໆ ເວລາກິນເຂົ້າແລ້ວຫັ້ນນະ ພັກທ່ຽງ ກ່ອນຊິລົງວຽກ ກ່ອນຊິລົງວຽກຕອນທ່ຽງນະ ເຂົາມັກຈະຕຳກິນກ່ອນ ຄົນລາວເນາະ. ກະໂອເຄເນາະ ແຊບຢູ່ ແຊບ ແຊບ ແຕ່ເຮົາກະບໍ່ຄ່ອຍກິນປານໃດ ດົນໆກິນເທື່ອໜຶ່ງ. ກະຊິມີຢູ່ປະມານນີ້ເດີທຸກຄົນ ສຳລັບຄລິບນີ້. ມື້ນີ້ກະພາທຸກຄົນໄປເບິ່ງປາກົດການໜຶ່ງເນາະ ຖືວ່າແປກຫຼາຍ ຫຼາຍຄົນທີ່ວ່າມາຖ້າກິນອັນນີ້ເນາະ ສຸດຍອດເລີຍ. ປະມານນີ້ທຸກຄົນ ຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ມື້ນີ້ກະ ໂອ້ ພໍດີ 2 ຊົ່ວໂມງຢູ່ຫັ້ນເນາະ 2 ຊົ່ວໂມງເພື່ອຊິໄດ້ກິນ. ເຮົາໄດ້ຄິວທີ 43 ຖືວ່າມື້ນີ້ລາວຂາຍກະໜ້າຈະບໍ່ຕ່ຳກວ່າ 200-300 ຊຸດພຸ້ນແຫຼະມື້ນີ້ ຖືວ່າ ໂອ້ ສຸດຍອດເນາະ. ຂາຍສົມ ຂາຍອັນນີ້ກະລວຍ ຕາມຂາຍອັນນີ້ກະລວຍໄດ້ຢູ່ວຽງຈັນທຸກຄົນ. ກະຊິມີຢູ່ປະມານນີ້ ບາຍບາຍ.